ນີ້ຄືວິນາທີລະທຶກ, ຢູ່ໆ ເຮືອບິນໂດຍສານລຳໜຶ່ງໄດ້ຖະໄຫຼອອກນອກຣັນເວ. ທຸກຄົນຄິດວ່າຄົນຢູ່ໃນເຄື່ອງບິນຈະປອດໄພຫຼືບໍ່ ແລະ ມັນເກີດຫຍັງຂຶ້ນແທ້? ເຮົາມາເບິ່ງນຳກັນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຂ້າພະເຈົ້າເຊື່ອວ່າຫຼາຍຄົນກໍໜ້າຈະເຄີຍຍິນຄຳເວົ້າທີ່ວ່າ ການເດີນທາງດ້ວຍເຮືອບິນແມ່ນໜຶ່ງໃນການເດີນທາງທີ່ປອດໄພທີ່ສຸດໃນໂລກ. ແຕ່ເຫດການທີ່ບໍ່ຄາດຝັນກໍສາມາດເກີດຂຶ້ນໄດ້ທຸກເວລາເຊັ່ນກັນທ່ານຜູ້ຊົມ. ໂດຍລ່າສຸດນີ້ໄດ້ເກີດເຫດການລະທຶກຂຶ້ນຢູ່ທີ່ປະເທດໄນຈີເຣຍ ເມື່ອເຮືອບິນໂດຍສານລຳໜຶ່ງໄດ້ເກີດອຸບັດຕິເຫດຖະໄຫຼອອກນອກຣັນເວ ຫຼັງຈາກລົງຈອດ ແລ້ວໄປຢຸດຢູ່ເທິງພື້ນຕົມ ເຮັດໃຫ້ຜູ້ໂດຍສານ ແລະ ລູກເຮືອທຸກຄົນຕ້ອງຟ້າວອົບພະຍົບອອກມາຢ່າງຮີບດ່ວນ. ເຫດການນີ້ເກີດຂຶ້ນໄດ້ແນວໃດ? ມີຜູ້ບາດເຈັບຫຼືບໍ່ ແລະ ສາເຫດແມ່ນຍ້ອນຫຍັງ? ມື້ນີ້ເຮົາມາເຈາະເລິກລາຍລະອຽດນີ້ໄປນຳກັນ. ແຕ່ວ່າກ່ອນອື່ນເນາະ ເຮົາໄປເບິ່ງຄລິບວິດີໂອເຫດການນີ້ນຳກັນກ່ອນ. Run for my life. Me wey survive this one, I run, I no die again now. Wey leg pull. My God is wonderful. I don survive this one. Move, move. ເຊິ່ງເຫດການນີ້ໄດ້ເກີດຂຶ້ນໃນວັນທີ 24 ກໍລະກົດ 2026 ເນາະ, ອີງຕາມການລາຍງານຂ່າວຂອງແຟນເພຈ Wood Forum ໄດ້ລາຍງານໃຫ້ຮູ້ວ່າ ເຫດການນີ້ເກີດຂຶ້ນຢູ່ທີ່ສະໜາມບິນເມືອງເບນິນ ປະເທດໄນຈີເຣຍ. ເຮືອບິນທີ່ເກີດເຫດແມ່ນລຸ້ນ Embraer E170LR ຂອງສາຍການບິນ Enugu Air ໃນລະຫວ່າງທີ່ເຮືອບິນກຳລັງແຕະພື້ນ ແລະ ລົງຈອດຢູ່ຣັນເວຕາມປົກກະຕິນັ້ນ. ສິ່ງທີ່ບໍ່ຄາດຄິດກໍໄດ້ເກີດຂຶ້ນເມື່ອເຮືອບິນບໍ່ສາມາດຢຸດຢູ່ໃນເສັ້ນທາງ ແລະ ໄດ້ຖະໄຫຼອອກນອກຣັນເວເຂົ້າໄປໃນເຂດພື້ນທີ່ຕົມຂ້າງທາງ. ເຊິ່ງໃນຄລິບວິດີໂອທີ່ຂ້າພະເຈົ້າໄດ້ເປີດໃຫ້ທ່ານຜູ້ຊົມໄດ້ເບິ່ງກ່ອນໜ້ານີ້ ກໍຈະເຫັນໄດ້ຊັດເຈນເລີຍວ່າ ເຮືອບິນລຳດັ່ງກ່າວຈອດຢູ່ໃນສະພາບອຽງຢູ່ເທິງພື້ນຕົມ. ໃນຕອນນັ້ນເອງກໍເຮັດໃຫ້ມີຜູ້ໂດຍສານຫຼາຍຄົນທີ່ຢູ່ໃນອາການຕົກໃຈ, ແຕ່ວ່າທຸກຄົນກໍຍັງມີສະຕິ ແລະ ທະຍອຍກັນລົງອອກຈາກເຮືອບິນຢ່າງຮີບດ່ວນ. ເຊິ່ງຫຼັງເກີດເຫດ, ທີມກູ້ໄພ ແລະ ກໍເຈົ້າໜ້າທີ່ປະຈຳສະໜາມບິນໄດ້ປະຕິບັດການຢ່າງວ່ອງໄວ, ທ່ານຜູ້ຊົມ, ແລະ ກໍເຂົ້າເຖິງພື້ນທີ່ທັນທີ. ເຂົາເຈົ້າໄດ້ເລັ່ງອົບພະຍົບຜູ້ໂດຍສານ ແລະ ລູກເຮືອທັງໝົດອອກຈາກເຮືອບິນຢ່າງປອດໄພ. ນີ້ແຫຼະຄືຂ່າວດີ, ທ່ານຜູ້ຊົມ, ເພາະວ່າທາງສາຍການບິນ Enugu Air ກໍໄດ້ອອກມາຢືນຢັນແລ້ວວ່າບໍ່ມີຜູ້ໃດໄດ້ຮັບບາດເຈັບ ແລະ ເສຍຊີວິດຈາກເຫດການໃນຄັ້ງນີ້ເລີຍ. ນອກຈາກນີ້, ທາງການໄນຈີເຣຍກໍໄດ້ຢືນຢັນຕື່ມອີກວ່າ ໂຕເຮືອບິນບໍ່ໄດ້ເກີດໄຟໄໝ້ແຕ່ຢ່າງໃດ, ເຊິ່ງຖືວ່າເປັນເລື່ອງທີ່ໂຊກດີຫຼາຍ ແລະ ບໍ່ມີຄວາມສູນເສຍທາງດ້ານຊີວິດ, ທ່ານຜູ້ຊົມ. ອັນນີ້ມັນເປັນອຸບັດຕິເຫດໃນຂະນະທີ່ເຮືອບິນກຳລັງລົງຈອດເນາະ, ແຕ່ຖ້າຫາກວ່າເປັນອຸບັດຕິເຫດໃນຂະນະທີ່ເຄື່ອງບິນກຳລັງບິນຢູ່ເນາະ, ຖ້າເກີດອຸບັດຕິເຫດໃນຕອນນັ້ນ ໂອກາດທີ່ຈະລອດນີ້ມັນມີໜ້ອຍຫຼາຍ, ທ່ານຜູ້ຊົມ. ແຕ່ວ່າອັນນີ້ເກີດອຸບັດຕິເຫດໃນຂະນະທີ່ລົງຈອດ ມັນກໍມີຫຼາຍຢູ່ ເຫດການໃນລັກສະນະແບບນີ້, ແຕ່ວ່າກໍບໍ່ໄດ້ຮັບຄວາມສູນເສຍຫຼາຍພໍປານໃດ. ແລະ ໃນຕອນນີ້ຫຼາຍຄົນກໍຍັງຕັ້ງຄຳຖາມວ່າ ສາເຫດມັນເກີດຈາກຫຍັງ? ໃນເບື້ອງຕົ້ນເນາະ ທາງສາຍການບິນໄດ້ແຈ້ງຫາໜ່ວຍງານຄຸ້ມຄອງດ້ານການບິນ ເພື່ອໃຫ້ເຂົ້າມາກວດສອບຕາມຂັ້ນຕອນຄວາມປອດໄພແລ້ວ. ເຈົ້າໜ້າທີ່ກຳລັງຢູ່ໃນລະຫວ່າງການກວດສອບສະພາບເຮືອບິນຢ່າງລະອຽດ ເພື່ອຊອກຫາສາເຫດທີ່ແທ້ຈິງ. ຕອນນີ້ເພິ່ນຍັງບໍ່ທັນສະຫຼຸບເທື່ອວ່າເກີດຈາກຫຍັງແທ້, ເກີດຈາກປັດໄຈທາງດ້ານເຕັກນິກຂອງໂຕເຮືອບິນ ຫຼືວ່າເກີດຈາກສະພາບອາກາດໃນເວລານັ້ນ ຫຼືເປັນເລື່ອງຂອງການປະຕິບັດການບິນ. ເຊິ່ງທາງສາຍການບິນເອໂນກຸແອກໍໄດ້ອອກມາຂໍໂທດຜູ້ໂດຍສານ ແລະ ເປີດເຜີຍວ່າ ເຫດການນີ້ອາດຈະສົ່ງຜົນເຮັດໃຫ້ບາງຖ້ຽວບິນຕ້ອງມີການປັບປ່ຽນຕາຕະລາງບິນຊົ່ວຄາວ. ແຕ່ວ່າພວກເຂົາກໍຍັງໄດ້ຢ້ຳຢ່າງຈະແຈ້ງວ່າ ຄວາມປອດໄພຂອງຜູ້ໂດຍສານ ແລະ ລູກເຮືອແມ່ນສິ່ງທີ່ສຳຄັນທີ່ສຸດໃນຕອນນີ້. ເຊິ່ງຖືວ່າເປັນອຸບັດຕິເຫດທີ່ບໍ່ມີຜູ້ໃດຢາກໃຫ້ມັນເກີດຂຶ້ນທ່ານຜູ້ຊົມ, ແຕ່ກໍຕ້ອງຍ້ອງຍໍຄວາມວ່ອງໄວຂອງທີມງານກູ້ໄພ ແລະ ສະຕິຂອງລູກເຮືອທີ່ເຮັດໃຫ້ທຸກຄົນປອດໄພ. ທຸກຄົນມີຄວາມຄິດເຫັນແນວໃດກັບເຫດການນີ້? ເຄີຍເຈີປະສົບການ ຫຼື ເຫດການລະທຶກຢູ່ເທິງເຮືອບິນກັນແດ່ບໍ່ເນາະ? ຢ່າລືມມາຄອມເມັນແລກປ່ຽນກັນໄດ້. ແລະ ບັດນີ້ທາງລາຍການຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ກໍຄືເຈົ້າໜ້າທີ່ໄດ້ບຸກຈັບຕົວສັນຊາດໄທ 67 ຄົນ ທີ່ເຮັດເວັບພະນັນອອນລາຍ ຢູ່ບ້ານໂພນພະເນົາ ເມືອງໄຊເສດຖາ ແລະ ບ້ານດອນນູດ ເມືອງໄຊທານີ. ອີງຕາມການລາຍງານຂ່າວຂອງແຟນເພຈຂ່າວເສດຖະກິດສັງຄົມ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 21 ກໍລະກົດ 2026 ເຈົ້າໜ້າທີ່ກົມຕຳຫຼວດເສດຖະກິດ ກົມໃຫຍ່ຕຳຫຼວດ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກັງຕອບແຊັດເວັບພະນັນອອນລາຍຢູ່ສອງຈຸດ, ກັກຕົວແອດມິນຕອບແຊັດເວັບພະນັນອອນລາຍເປັນຄົນໄທ 67 ຄົນ, ຍິງ 36 ຄົນ. ຈຸດທີໜຶ່ງ ບຸກກວດຄົ້ນຕຶກສີ່ຊັ້ນ ຕັ້ງຢູ່ບ້ານໂພນພະເນົາ ເມືອງໄຊເສດຖາ, ເຈົ້າຂອງຊື່ນາງ ສຸຊະດາ ໄຊຍະບຸນຊູ ເຊິ່ງເປັນປະຊາຊົນຢູ່ບ້ານໂພນທອງເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ໂດຍກຸ່ມຜູ້ຖືກຫາໄດ້ເຊົ່າເປັນບ່ອນເຄື່ອນໄຫວຕອບແຊັດເວັບພະນັນອອນລາຍ. ຈຸດທີສອງ ຢູ່ໂຮງແຮມໂງນຊັບ ຕັ້ງຢູ່ບ້ານດອນນູດ ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍພວກຖືກຫາໄດ້ໃຊ້ເປັນບ່ອນພັກເຊົາ. ຜ່ານການກວດຄົ້ນພົບເຫັນອຸປະກອນທີ່ໃຊ້ເຂົ້າໃນການເຄື່ອນໄຫວຕອບແຊັດເວັບພະນັນອອນລາຍ ມີຄອມພິວເຕີຕັ້ງໂຕະຈຳນວນ 46 ຊຸດ, ໂທລະສັບມືຖື 133 ໜ່ວຍ, ຊຸດໂຕະສີ່ໜ່ວຍຕິດກັນຈຳນວນແປດຊຸດ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ. ປັດຈຸບັນນີ້ເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ແລະ ກຽມສົ່ງຕົວຜູ້ຖືກຫາໃຫ້ກັບທາງການໄທ ເພື່ອໄປດຳເນີນຄະດີຕາມກົດໝາຍຕໍ່ໄປ. ເຊິ່ງໃນຕອນນີ້ການຈັບກຸມສະແກມເມີນີ້ ຄົນໄທຖືວ່າຫຼາຍທີ່ສຸດເນາະທ່ານຜູ້ຊົມເນາະ. ການຈັບກຸມແຕ່ລະຄັ້ງ ບໍ່ວ່າຈະໃນກ່ອນໜ້ານີ້ຖືວ່າຈັບໄດ້ເກືອບ 600 ຄົນ, ຄົນໄທກໍມີເຖິງ 373 ຄົນ ແລະ ໃນຜ່ານມາບໍ່ຮອດເທົ່າໃດມື້ ກໍຈັບໄດ້ອີກເປັນຄົນໄທເຖິງ 60 ກວ່າຄົນເນາະ. ນອກຈາກການຈັບກຸມສະແກມເມີຊາວໄທແລ້ວ, ເຈົ້າໜ້າທີ່ຂອງລາວກໍໄດ້ບຸກຈັບສະແກມເມີສັນຊາດເກົາຫຼີ 17 ຄົນ ຢູ່ເຮືອນເຊົ່າບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ອີງຕາມການລາຍງານຂ່າວຂອງແຟນເພຈຂ່າວເສດຖະກິດສັງຄົມ, ໃນວັນທີ 23 ກໍລະກົດ 2026 ເຈົ້າໜ້າທີ່ຕຳຫຼວດພະແນກສືບສວນສອບສວນ ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ລົງມ້າງກຸ່ມແກັງສະແກມເມີຢູ່ເຮືອນເຊົ່າແຫ່ງໜຶ່ງ ຕັ້ງຢູ່ບ້ານວັດສົບ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ສາມາດກັກຕົວຄົນສັນຊາດເກົາຫຼີໄດ້ 17 ຄົນ, ຍິງໜຶ່ງຄົນ, ຍຶດຂອງກາງໄດ້ຄອມພິວເຕີ 22 ໜ່ວຍ, ໂທລະສັບມືຖື 17 ໜ່ວຍ, ໄອແພັດ 19 ໜ່ວຍ ແລະ ໂຕະຕັ່ງ 17 ຊຸດ. ຜ່ານການສືບສວນສອບສວນເບື້ອງຕົ້ນຂອງເຈົ້າໜ້າທີ່ຕຳຫຼວດ, ພວກຜູ້ກ່ຽວໄດ້ໃຫ້ຂໍ້ມູນວ່າ ມີຫົວໜ້າທີມສັ່ງການຈາກຕ່າງປະເທດ ໃຫ້ແຊັດຫາລູກຄ້າທີ່ເປັນຄົນປະເທດເກົາຫຼີເນາະ ຜ່ານແອັບເທເລແກຣມ ເພື່ອຊັກຊວນ ແລະ ຕົວະຍົວະຫຼອກລວງໃຫ້ສັ່ງຊື້ເຄື່ອງທາງອອນລາຍ, ຈອງໂຮງແຮມ, ຮ້ານອາຫານ ແລະ ອື່ນໆ. ຫຼັງຈາກລູກຄ້າໂອນເງິນໃຫ້ແລ້ວ ໄດ້ບລັອກຊ່ອງທາງຕິດຕໍ່. ປັດຈຸບັນນີ້ເຈົ້າໜ້າທີ່ໄດ້ນຳຕົວພວກຜູ້ກ່ຽວພ້ອມເຄື່ອງຂອງກາງຄະດີໄປສືບສວນສອບສວນ ເພື່ອຂະຫຍາຍຜົນຫາກຸ່ມແກັງພັກພວກມາລົງໂທດຕາມກົດໝາຍ. ຂໍຝາກເຖິງບຸກຄົນ, ນິຕິບຸກຄົນທີ່ເຮັດທຸລະກິດເຮືອນໃຫ້ເຊົ່າ, ໂດຍສະເພາະກໍແມ່ນຄົນຕ່າງປະເທດ, ແມ່ນໃຫ້ແຈ້ງຕໍ່ອຳນາດການປົກຄອງບ້ານ, ເຮັດບົດບັນທຶກສັນຍາ ແລະ ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດ ເພື່ອຕິດຕາມກວດກາ ແລະ ເພື່ອຫຼີກລ່ຽງບັນຫາເຊົ່າເຮືອນແບບແອບແຝງ, ເຄື່ອນໄຫວກະທຳຜິດກົດໝາຍ, ໂດຍສະເພາະແມ່ນບັນຫາສໍ້ໂກງຊັບທາງອອນລາຍ. ແລະ ນີ້ກໍຈະເປັນອີກໜຶ່ງການປາບປາມສະແກມເມີຢູ່ໃນລາວທ່ານຜູ້ຊົມເນາະ, ຕອນນີ້ຖືວ່າດຸເດືອດ ແລະ ໃນກ່ອນໜ້ານີ້ກໍມີຂ່າວອອກມາວ່າ ສະແກມເມີຈາກກຳປູເຈຍນີ້ນະເນາະ ເຂົ້າມາລາວຫຼາຍຂຶ້ນ ແລະ ສ່ວນຫຼາຍກໍມັກຈະກະຈາຍຢູ່ຕາມຫົວເມືອງຕ່າງໆຢູ່ໃນລາວນີ້ແຫຼະ, ວ່າຈະເປັນໂຕໃນນະຄອນຫຼວງເນາະ ແລ້ວກະຕາມເມືອງຕ່າງໆ ຕາມແຂວງຕ່າງໆ ກໍມີເຊັ່ນກັນ. ຈັ່ງໃດກໍຕາມເນາະ, ຕອນນີ້ທາງການລາວຖືວ່າຈິງຈັງໃນການປາບປາມແກັງສະແກມເມີ ໂດຍອອກແຈ້ງການທັງໃນການຈັບສະແກມເມີ ແລ້ວກໍອອກແຈ້ງການເຖິງເຈົ້າໜ້າທີ່ພະນັກງານລັດຖະກອນເນາະ, ບໍ່ໃຫ້ສ້າງເງື່ອນໄຂ ແລ້ວກໍອຳນວຍຄວາມສະດວກ ຫຼືວ່າຢູ່ເບື້ອງຫຼັງໃນການອຳນວຍຄວາມສະດວກໃຫ້ກັບກຸ່ມແກັງສະແກມເມີເຫຼົ່ານີ້. ທຸກຄົນເດມີຄວາມຄິດເຫັນແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລະກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.